ເມື່ອວານເມື່ອກ່ອນນັ້ນ ລິງຫາກະເວົ້າເລື່ອງນີ້ໄປ ຕົກມາມື້ນີ້ມັນເກີດບັນຫາໃຫຍ່ອີກແລ້ວທຸກຄົນ. ເລື່ອງທີ່ວ່າຄົວຂອງລິງມັນເປັນຄົວເປີດ ຫຼີກລ່ຽງບໍ່ໄດ້ເນາະ ທີ່ມັນຊິມີແມງວັນ. ລິງກໍພະຍາຍາມໄລ່ແລ້ວບໍ່ໃຫ້ມັນຕິດທຸກຄົນ. ແຕ່ວ່າມາມື້ນີ້ບັນຫາໃຫຍ່ເກີດຂຶ້ນແລ້ວ. ພໍດີວ່າສວນຂ້າງໆ ເຂົາເຈົ້າເປັນສວນທຸລຽນ. ມື້ນີ້ເຂົາເຈົ້າເອົາປຸຍຄອກມາລົງ. ຫຼັງຈາກທີ່ເຂົາເຈົ້າເອົາປຸຍຄອກມາລົງນະ ແມງວັນມາຫຼາຍໆ. ກ່ອນໜ້ານີ້ນະມີບໍ່ກີ່ໂຕ. ຫຼັງຈາກທີ່ເຂົາເຈົ້າລົງປຸຍຄອກໄປແລ້ວ ປ້າດ ທຸກຄົນເອີຍ ຫຸ່ມຜຶກໂລດ ຕຸຍໂລດ. ລິງວ່າແບບ ເຮັດຈັ່ງໃດດີ ຊິບໍ່ໄດ້ກາງມຸ້ງເຮັດກັບເຂົ້າບໍ? ລິງກໍມັກເຮັດກັບເຂົ້າຕາເວັນຕາເວັນ ເພາະວ່າລິງເຮັດອາຊີບຕັດຢາງທຸກຄົນ. ລິງຕ້ອງກິນເຂົ້າຕາເວັນ. ຖ້າໃຫ້ຄ່ຳໃຫ້ມືດໃຫ້ແມງວັນເບິດນີ້ ປ້າດ ຄືຊິບໍ່ໄຫວ. ຊິເຮັດຈັ່ງໃດທຸກຄົນເອີຍ ຄິດບໍ່ອອກ. ມີວິທີໃດທີ່ບໍ່ໃຫ້ແມງວັນມາໃກ້ບໍ? ຊິບໍ່ແມ່ນກາງມຸ້ງເຮັດກັບເຂົ້າເນາະທຸກຄົນ. ແລະກັບເຂົ້າຂອງລິງມື້ນີ້ກໍໄດ້ເມນູກົບເດີ. ພໍດີວ່າມື້ຄືນນີ້ນະໄປຕັດຢາງ ຕັດໄປຕັດມາກໍຖືກຝົນລາດ ກະເທີນວ່າຝົນຕົກແລ້ວທຸກຄົນ ກໍເລີຍເຍີງກົບເບິດ. ກໍໄດ້ມາສາມໂຕນ້ອຍເນາະຈ້າ ແລ້ວກໍໂຕໃຫຍ່ໂຕໜຶ່ງ ໄດ້ມາບໍ່ຫຼາຍ. ມື້ນີ້ລິງກໍເລີຍຊິອ່ອມເອົາ. ຂໍອະໄພນຳຄົນທີ່ບໍ່ກິນກົບກິນຂຽດເດີທຸກຄົນ. ສ່ວນຄົນໃນເຮືອນລິງກໍຄືມັກຫຼາຍ ໂດຍສະເພາະແມ່ນປີ້ງກິນກັບຕຳໝາກຖົ່ວ. ແຕ່ວ່າທີ່ໄດ້ມາມື້ນີ້ມັນບໍ່ພໍປີ້ງຫັ້ນນະ. ມື້ນີ້ກໍເລີຍຊິອ່ອມເອົາ ເຮັດນ້ຳເອາະເຈາະທຸກຄົນ ຊິນົວໆ ກິນກັບເຂົ້າໜຽວກໍແຊບຄືກັນ. ແລະວິທີອ່ອມກົບຂອງລິງກໍຄືເຫັນຕາມພາບຫັ້ນລະທຸກຄົນ. ຂົ້ວທຸກຢ່າງຈົນແຫ້ງເນາະຈ້າ ແລ້ວກໍເຕີມນ້ຳ ໄຟຂຶ້ນຈັກໜ້ອຍໃຫ້ກົບມັນເປື່ອຍໆແດ່. ຫຼັງຈາກນັ້ນກໍມາຕຳເຂົ້າເບືອໃສ່. ເມນູອ່ອມກໍໃສ່ເຂົ້າເບືອ ແຕ່ວ່າໃສ່ຈັກໜ້ອຍ ໃສ່ພໍໃຫ້ນ້ຳມັນເອາະເຈາະຫັ້ນເນາະທຸກຄົນ ພໍດີນົວໆ. ມື້ນີ້ລິງກໍຊິອ່ອມໃສ່ຜັກໄສ້ເດ້. ໄດ້ກົບມາແລ້ວກໍພາກັນອອກຕະຫຼາດກັບຜູ້ຊາຍ ຟ້າວອອກຕະຫຼາດໄປຕາມຫາຜັກໄສ້ນີ້ລະ ຢູ່ເດ້ວ່າຊິມີຢູ່ບໍ່ເນາະ. ໄປແຕ່ລະເທື່ອແຕ່ລະທີກໍບາງເທື່ອກໍມີ ບາງເທື່ອກໍບໍ່ມີ. ຄິດຢູ່ໃນໃຈຫັ້ນນະທຸກຄົນ ໂອ້ຍ ຄັນບໍ່ໄດ້ມື້ນີ້ຊິອ່ອມໃສ່ຫຍັງເນາະ. ພໍໄປຮອດຕະຫຼາດກໍພໍດີມີຢູ່ທຸກຄົນເອີຍ. ຕອນແລກກໍວ່າຄັນບໍ່ມີກໍຊິແກງໃສ່ໝາກບວບຫັ້ນລະ ແຕ່ວ່າຄວາມຄິດກໍຍັງຄິດໃສ່ຜັກໄສ້ຢູ່ຫັ້ນນະທຸກຄົນ. ຄັນວ່າອ່ອມກົບນີ້ກໍຕ້ອງອ່ອມໃສ່ຜັກໄສ້ແລ້ວເນາະ ມັນຄັກ. ຜັກໄສ້ທີ່ໄດ້ມາມື້ນີ້ກໍມີແຕ່ຍອດງາມໆ. ຈາກທີ່ລ້າງຜັກໄສ້ແລ້ວ ລິງກໍຊິມາໃສ່ເຂົ້າເບືອລົງໝໍ້ ກໍພໍດີເອາະເຈາະທຸກຄົນເອີຍ. ໃສ່ເຂົ້າເບືອລົງໄປກໍພໍດີ ຄົນໆໃຫ້ເຂົ້າເບືອສຸກຈັກໜ້ອຍເນາະຈ້າ ແລ້ວກໍຊີມເບິ່ງ. ພໍແຕ່ຊີມເບິ່ງແລ້ວ ລິງກໍວ່າມັນຢາກຈາງ. ພໍດີວ່າຕອນຂົ້ວນະໃສ່ປາແດກໄປໜ້ອຍດຽວ ເຕີມນ້ຳປາໄປໜ້ອຍໜຶ່ງກໍໄດ້ທີ່ເດ້. ຫຼັງຈາກນັ້ນກໍໃສ່ຜັກໄສ້ລົງ. ອ່ອນຜັກໄສ້ທຸກຄົນເອີຍ ງາມຄັກງາມແນ່. ໃສ່ສີຫຼາຍໆເນາະຈ້າ ເພາະວ່າມັກຫຼາຍ ຈົນວ່າຊິເຕັມກະທະ ແຕ່ພໍຍຸບແລ້ວ ປ້າດ ຈັກຫາຍໄປໃສ. ເບິ່ງຕອນເດັດກໍຄືຈັ່ງວ່າຫຼາຍ ກໍເລີຍເດັດເອົາບໍ່ເບິດ. ພໍເອົາລົງໝໍ້ແລ້ວມັນຍຸບ ເສຍດາຍທຸກຄົນເອີຍ ບໍ່ເດັດເອົາຈົນເບິດກຳນະ.